ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ມື້ນີ້ໄດ້ສະບູພໍ່ຄ້າລາວບອກຕໍ່ມາແມ່ນບໍ່? ຊິມາແກະເບິ່ງວ່າຊິໄດ້ຫຍັງແດ່ເນາະ. ມາພີ່ນ້ອງ ແກະນຳກັນ ແກະແລ້ວກໍລຸ້ນນຳກັນເນາະ ວ່າຊິແຕກຄືເຂົາບໍ່. ຄັນເຮົາແຕກນີ້ຕ້ອງໄດ້ຫຍິບແຫຼະເນາະພີ່ນ້ອງ. ບໍ່ມີຫຍັງເລີຍ. ເອົາ ບ່ອນຂູດມັນເດ້ ນີ້ນະ ບ່ອນຂູດ. ຫຼືວ່າເງິນມັນຢູ່ໃນກ່ອງນີ້ຫວາ ຫຼືວ່າຢູ່ໃນກ່ອງນີ້? ຂູດ ຂູດ ມັນມີບ່ອນຂູດ. ຂູດລຸ້ນໂຊກພີ່ນ້ອງ. ສະບູພໍ່ຄ້າລາວບອກຕໍ່ເດີພີ່ນ້ອງເດີ ໃຊ້ນຳກັນ. ແກະເລີຍພີ່ນ້ອງ ເຮົາຊື້ມາແລ້ວເດ້. ແຕກພີ່ນ້ອງ ຫຼ່ຽມຄິ້ວ ແຕກແລ້ວ ແຕກຫຼ່ຽມຄິ້ວ ໜຶ່ງກ່ອງພີ່ນ້ອງ. ແຕກແລ້ວ ບ່າວພອນແຕກແລ້ວເດີພີ່ນ້ອງ ຫຼ່ຽມຄິ້ວແຕກ ເຈັບແຮງ ຂາຈົນຫັກ. ແຕກອີກແລ້ວພີ່ນ້ອງ ຫຼ່ຽມຄິ້ວອີກແລ້ວ. ແຕກອີກແລ້ວພີ່ນ້ອງ ຫຼ່ຽມຄິ້ວລ້ວນໆ. ໂອ້ ແຕກອີກແລ້ວພີ່ນ້ອງເອີຍ ກຽງດັງກັບຫຼ່ຽມຄິ້ວໄປເບິດເລີຍພີ່ນ້ອງ ແຕກເບິດເລີຍ. ນະ ໃຊ້ເບິດນີ້ແຫຼະ ຈັ່ງຄ່ອຍຊື້ມາອີກໃໝ່. ບາຍ ມາອີກກ່ອງໜຶ່ງ ຂອງໃຜອັນນະ? ຄົນລະຄລິບກັນ. ອໍ ຄລິບດຽວເລີຍ. ມາ ຕອນນີ້ກໍເປັນສັ່ງກ່ອງສຸ່ມມາເນາະພີ່ນ້ອງເນາະ ວ່າຊິໝານຫຍັງແດ່ ເມຍເປັນຜູ້ສັ່ງມາເນາະ ບ່າວພອນເປັນຜູ້ແກະ ວ່າຊິແຕກຫຼ່ຽມຄິ້ວອີກບໍ່ພີ່ນ້ອງ. ມາລຸ້ນນຳກັນພີ່ນ້ອງ. ຈະເອ ບໍ່ມີຫຍັງເລີຍພີ່ນ້ອງ ມີແຕ່ກ່ອງເປົ່າ. ລຸ້ນໂຊກເດ້ ໄດ້ຄຣີມ ມາລຸ້ນໂຊກ ໄດ້ຄຣີມອັນໜຶ່ງ. ນີ້ຫວາ ຂູດນີ້ຫວາ. ເອົາໄວ້ໃຫ້ວ່າຊັ້ນ. ຮອບໜ້າຂໍໃຫ້ເປັນໂຊກຂອງທ່ານ ຊາດໜ້າ. ບໍ່ໄດ້ຫຍັງເລີຍພີ່ນ້ອງເອີຍ ໄດ້ແຕ່ສະບູເນາະ ຈັ່ງໃດກໍໄດ້ເນາະ ໄດ້ສະບູພໍ່ຄ້າລາວພໍໄວ້ໃຊ້ເນາະ ພີ່ນ້ອງເນາະ. ສາມກ້ອນ. ບາຍ ຈົບຄລິບແຕ່ເທົ່ານີ້ລະພີ່ນ້ອງ ມັນບໍ່ແຕກ ແຕກແຕ່ຫຼ່ຽມຄິ້ວ.